ວ່າຊິໃຫ້ເພິ່ນມາສົ່ງມື້ວານນີ້ທີແລກຫັ້ນ ແຕ່ວ່າເພິ່ນກະຄາ ພີ່ນ້ອງເອີຍ ເພິ່ນຄາຝົນຕົກຫັ້ນແຫຼະ ຝົນມັນຕົກແລ້ວມັນ ຝົນລິນເບິດມື້ ໄປມາຍາກ ແມ່ນ ມື້ນີ້ກະແດດໃຫ້ຈຸບເຈືອເນາະ ແມ່ນ ຟ້າຝົນກໍເປັນໃຈຢູ່ ຝົນບໍ່ຕົກ ພີ່ນ້ອງເອີຍ ແມ່ນ ມາກໍຍັງຄາເສີຍເມື່ອກີ້ນີ້ກໍໄດ້ ລົດຄາພີ່ນ້ອງເອີຍ ເບິ່ງດິນຫັ້ນຫຼຸບຈົນຮອດຫົວເຂົ່າພຸ້ນພີ່ນ້ອງເອີຍ ເຫັນບໍ່? ຂໍນຳ ອ່ານ ຫົວ ຫົວນ້ອງຂ້ອຍອີກເນາະ ຈື່ຂ້ອຍບໍ່? ແກ້ມ ເອົາ ກະທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວພີ່ນ້ອງ. ເອົາ ມື້ນີ້ກໍຂຶ້ນມາຫາທາງພໍ່ຊ່າງເດີພີ່ນ້ອງເນາະ ເພາະວ່າພໍດີວ່າບ່າວພັດໄຊສັ່ງດິນບລັອກມາໃຫ້ທາງພໍ່ຊ່າງພີ່ນ້ອງ ໂດຍ ຈຳນວນ 1000 ກ້ອນເນາະ. ແມ່ນ ທັກທາຍສະບາຍດີເດີ ໂດຍ ພີ່ນ້ອງເດີ. ພໍດີວ່າມື້ນີ້ເນາະ ທາງນ້ອງພັດໄຊກໍໄດ້ນັດກັບທາງຮ້ານເພິ່ນຫັ້ນແຫຼະ ກໍສັ່ງເພິ່ນຕັ້ງແຕ່ເປັນທິດແລ້ວ ຕັ້ງແຕ່ ໂດຍ ກ່ອນຊິພາແມ່ໄປຂອນແກ່ນຮອບທີສອງ. ໂອ້ ບອກເພິ່ນໄວ້ບໍ່? ແມ່ນ ສັ່ງເພິ່ນນະ. ໂດຍ ພໍດີທິດໜຶ່ງ ທິດປາຍເນາະ ຕັ້ງແຕ່ມື້ວັນອາທິດ. ແມ່ນໆ ເພາະວ່າຊິໃຫ້ເພິ່ນມາສົ່ງມື້ວານນີ້ທີແລກຫັ້ນ ແຕ່ວ່າເພິ່ນກະຄາ ພີ່ນ້ອງເອີຍ ເພິ່ນຄາຝົນຕົກຫັ້ນແຫຼະ ຝົນມັນຕົກແລ້ວມັນ ຝົນລິນເບິດມື້ ໄປມາຍາກ ແມ່ນ ມື້ນີ້ກະແດດໃຫ້ຈຸບເຈືອເນາະ ແມ່ນ ຟ້າຝົນກໍເປັນໃຈຢູ່ ຝົນບໍ່ຕົກ ພີ່ນ້ອງເອີຍ. ແມ່ນ ມາກໍຍັງຄາເສີຍເມື່ອກີ້ນີ້ກໍໄດ້ ລົດຄາພີ່ນ້ອງເອີຍ ເບິ່ງດິນຫັ້ນຫຼຸບຈົນຮອດຫົວເຂົ່າພຸ້ນພີ່ນ້ອງເອີຍ. ແມ່ນ ຄາເສີຍພີ່ນ້ອງເນາະ ເບິ່ງຄືວ່າຊິບໍ່ຄາ ລົງມາເຮົາຫຼຸບປຸ້ມລົງບາດດຽວຄືອັນແມວນ້ອຍຕົກນ້ຳເນາະ. ຍຸບລົງບາດດຽວເລີຍ ສະເບວກໍຍັງຕົກໃຈ ຍຸບລົງບາດດຽວເລີຍ ຈາກມັນປີ້ນ ຄະແນນວ່າບໍ່ມີເຫຼັກກີ້ນີ້ ປີ້ນ ຫຍັງລົງເລີຍປະຈັກພີ່ນ້ອງເນາະ. ຄັນຈະມີເຫຼັກທາງຫຼັງຄ້ຳໄວ້ຫັ້ນນະ ແມ່ນ ບໍ່ຊັ້ນລະ ໂອ້ຍ ຈັກຊິໄປອຽງຕົງຕົກແຈໃດ ດິນບລັອກກໍຕັ້ງວ່າພັນກ້ອນພຸ້ນ. ໂດຍ ເບິ່ງກອງອີກຖົມຫົວເນາະ. ແມ່ນ ໂອ້ ຈັກໜ້ອຍຈັກຫຼາຍພີ່ນ້ອງເອີຍ ພັນກ້ອນ ເກືອບສ່ຳຄົນຫັ້ນນະ ຖ້າຢືນຮຽງກະ ເບິ່ງ ແຕ່ວ່າບລັອກເພິ່ນນີ້ຄັກເລີຍພີ່ນ້ອງເນາະ. ໜາ ໜາບໍ່? ແຕ່ວ່າໂຕນີ້ມັນຈະແຫ້ງຄັກປານໃດ. ສະເບວເຮົາຍັງເບິ່ງບໍ່ເປັນ ສະເບວ ເບິ່ງ ລອງເບິ່ງພີ່ນ້ອງເນາະ. ເຮັດຫຍັງອະ? ລອງເບິ່ງ ລອງເບິ່ງ. ໂອ້ ແຕກບໍ່? ໂອ້ ແຕກຢູ່ເນາະ. ແຕກອີ່ຫຼີ. ມັນຍັງບໍ່ຢາກແຫ້ງປານໃດເດ້. ເພິ່ນແຖມມາໃຫ້ຢູ່ເດີພີ່ນ້ອງເດີ ເພິ່ນແຖມມາໃຫ້ຫ້າກ້ອນ. ແຕກໄປແລ້ວກ້ອນໜຶ່ງ ຕອນທີ່ແບບວ່າ ວ່າໃສ່ອັນ ໄປຊື້ນ້ຳຫັ້ນນະ ມັນລຸລົງ. ເອົາລົງ ແມ່ນ ຕອນເອົາລົງມັນລຸອອກ. ກະຄັກພີ່ນ້ອງເນາະ. ແມ່ນ ມັນກ້ອນໃຫຍ່ ກ້ອນອັນ 18 ເຊັນບໍ່ ເພິ່ນເອີ້ນຄືຫຍັງນີ້ແຫຼະ. ໜາມັນບໍ່ ແມ່ນ ຫຼືຄວາມໜາ? ແມ່ນ ໜາ ຄືວ່າຄັກວ່າຊັ້ນຊະພີ່ນ້ອງເນາະ. ແມ່ນ ເຫຼືອບໍ່ ຖ້າວ່າເຮັດເຮືອນນີ້? ໂອ້ ພັນກ້ອນ ເຮືອນນ້ອງນ້ອຍພັນກ້ອນຍັງພໍດີ. ແມ່ນບໍ່? ແລ້ວ ອັນນີ້ນີ້ມັນກ້ອນໃຫຍ່ອີກ ມັນກ້ອນໃຫຍ່ກວ່າເຮືອນ ເຮືອນນ້ອງນ້ອຍ ຂອງນ້ອງນ້ອຍ. ແມ່ນ ເພິ່ນຜະລິດໃຫຍ່ກວ່າແຕ່ລະບ່ອນເຮັດວ່າຊັ້ນຊະພີ່ນ້ອງ. ໃຫຍ່ກວ່າໝູ່ວະ ເອົາງ່າຍໆກັນເນາະ. ແມ່ນ ໂດຍ ຄັນວ່າເຮັດເຮືອນນີ້ກະ ຄັນວ່າບໍ່ເຮັດໃຫຍ່ອີ່ຫຼີຫຼໍນີ້ກະ ສ່ຳເຮືອນເຂົານ້ອງນ້ອຍ ເຮັດຫຍັງນີ້ກະໄດ້ຢູ່ ແລ້ວຢູ່. ພໍດີເນາະ ສອງຫ້ອງນອນ. ແມ່ນ ພໍດີແລ້ວ ບໍ່ແລ້ວກໍເກືອບບໍ່ພໍກັນໜ້ອຍໜຶ່ງ ປະມານນັ້ນ ໂດຍ ພີ່ນ້ອງເນາະ. ແຕ່ວ່າພໍ່ຊ່າງເພິ່ນກໍກໍ່ຫ້ອງເພິ່ນແລ້ວ ກັບກໍ່ແອວເດັກນ້ອຍແຖວນັ້ນຫັ້ນນະ ອາດຈະເຫຼືອຢູ່ເລັກນ້ອຍຫັ້ນນະ ແຕ່ເຫຼືອບໍ່ຫຼາຍກະ ກໍເບິ່ງຕົວຈິງພີ່ນ້ອງເນາະ. ໂດຍ ວ່າຊິພໍຊິເຫຼືອ ເຮົາກະຊື້ມາໃຫ້ແລ້ວ ຕາມທີ່ເພິ່ນຕ້ອງການເນາະ ເພາະວ່າທາງພໍ່ຊ່າງເພິ່ນກໍວ່າເພິ່ນຢາກ ທີແລກຫັ້ນເປັນເງິນຂອງທາງແມ່ເພິ່ນຝາກມາແຕ່ກີ້ພຸ້ນແຫຼະ. ໂດຍ ເພິ່ນຝາກມາ 9000 ບາດ ເພິ່ນວ່າຢາກໃຫ້ນ້ອງປາໄຊຫັ້ນຊື້ ເພິ່ນຢາກຊ່ອຍເຫຼືອເປັນ ກະໂຫຼບໍ່? ກະໂຫຼ. ແຕ່ວ່ານີ້ເຮືອນພໍ່ຊ່າງເພິ່ນບໍ່ແລ້ວ. ໂດຍ ພໍ່ຊ່າງເພິ່ນກໍເລີຍ ນ້ອງປາໄຊເລີຍຖາມວ່າ ເຈົ້າຢາກໄດ້ຕົວໃດລະຫວ່າງກະໂຫຼກັບອິດບລັອກ? ໂດຍ ກໍເພິ່ນວ່າຢາກເອົາເປັນອິດບລັອກຊະ ເພິ່ນວ່າ. ນ້ອງປາໄຊກໍເລີຍວ່າ ໂອເຄ ຄັນວ່າຈະເລືອກອິດບລັອກ ກໍເລີຍສັ່ງອິດບລັອກມາໃຫ້ລາວຈຳນວນ 1000 ເນາະ. ແມ່ນຫັ້ນແຫຼະເນາະ ຖ້າວ່າເອົາກະໂຫຼກະຄືເກົ່ານັ້ນ ເຮົາຍັງບໍ່ໄດ້ກໍ່ເຮືອນແລ້ວເບິດຊ້ຳນະ. ໂດຍ ນ້ອງປາໄຊກໍໄດ້ຄຸຍກັບທາງແມ່ເພິ່ນແຫຼະ ແມ່ເພິ່ນກໍວ່າ ໂອເຄ ເອົາຕາມໃຈເພິ່ນ ເພາະວ່າເພິ່ນກໍໄດ້ຊ່ອຍແລ້ວເນາະ. ໂດຍ ເອົາ ມີແຕ່ວ່ານັ້ນແຫຼະ ດຽວເຂົ້າໄປລົມກັບລາວພີ່ນ້ອງເອີຍເນາະ. ໂດຍ ເພາະວ່າແດດເດ້ ແດດແດດແລ້ວພີ່ນ້ອງ. ແດດຄັກອີ່ຫຼີ ມື້ນີ້ກໍດີໃຈວ່າແດດອອກ ຊິໄດ້ຊັກເຄື່ອງ. ເຄື່ອງຊິໄປເຕັມກະຕ່າຢູ່. ໝຸ່ນເບິດທາງກະລົດນີ້ເນາະ. ເອົາໄມ້ມາສອດ ດີແຕ່ວ່າມັນຂຶ້ນ ຄະແນນວ່າມັນບໍ່ຂຶ້ນກີ້ນີ້ ໄດ້ລົດເພິ່ນມາດຶງອີກກໍພໍແຮງ. ຈັກຊິຫາລົດແຖວໃດເນາະ. ໂດຍ ລົດໄຖກໍບໍ່ແຮງຊິພໍຫຼືບໍ່ຫັ້ນນະ. ໄດ້ ລົດໄຖກໍລົດຟອດຫັ້ນແຫຼະ ລົດໄຖນະ. ເອີ ຟອດນະ. ໄປ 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 ໄປຊະ ໄປຫາທາງພໍ່ຊ່າງກ່ອນພີ່ນ້ອງ. ບໍ່ໄດ້ ລົດໄຖ ລົດຟອດ ລົດດຸດຫັ້ນແຫຼະ. ຈັກສຸດເອົາລົດໄຖນາບໍ່? ແມ່ນ ລົດໄຖນາ. ເອົາ ພໍດີວ່າລົດໄຖໃດ ບໍ່ຕີງດອກ ຄັນມັນຄາດີເນາະ. ພໍດີວ່າລົດໄຖເນາະ. ເອີ ຄັນດຶງລົດຈັກຂ້ອຍລະຊິໄດ້ຢູ່ລົດໄຖ. ແມ່ນບໍ່? ສະບາຍດີເດີພໍ່ຊ່າງເດີ. ສະບາຍດີ. ມາ ມີພາເຂົ້າແລ້ວ. ເຮັດຫຍັງກິນມື້ນີ້ພໍ່? ໂອ້ ມີຊີ້ນແດ່ ເຂົາເຈົ້າມາສົ່ງຊີ້ນງົວ ປີ້ງປາ. ກ້ອງກໍຢາກມົວໆ ພີ່ນ້ອງເອີຍ. ກ້ອງມົວ. ແມ່ ແມ່ສຸກມານະແມ່. ມາກິນນຳກັນພີ່. ລູກຊາຍນອນບໍ່? ເອີ ໄປໂດນມັນກໍໄດ້ ລົມພັດຢູ່ ເປັນຫຍັງ ມາໂລດ. ອາກາດເຢັນຢູ່ເນາະ ນອນ. ມາ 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 ມາກິນເຂົ້າມາ. ເອີ ຫາເຂົ້າມາສູ່ກິນ ບອກວ່າບໍ່ຫາກໍໄດ້ວ່າ. ໄອ້ບໍ່ໄປໃສ່ຂຶ້ນນັ່ງເລີຍກໍໄດ້ ດຽວເຂົາ ນັ່ງໂລດ ດຽວເຂົາຊິເບິ່ງໃຫ້. ຄຳສອງຄຳເຢັນ. ມັນຢາກມືດເດີພີ່ນ້ອງເດີ ກ້ອງຢາກມືດເດ້. ເຂົ້າງານ ຕໍ່ໄດ້ ເດີ ດຽວເຂົາຊິກະເອງ. ໄປ ເຂົ້າແລ້ວກໍຊິຄົນບລັອກອີກ. ຄົນໄປໃສອີກ? ມາໄວ້ພີ້ແຫຼະ. ໄວ້ໃກ້ເຮືອນເນາະ. ແມ່ນ. ບັງເຈົ້າແດ່. ໂດຍ ໂດຍ. ມາປົກໄວ້. ປະໄວ້ຫັ້ນກໍໄດ້ ໄດ້ແຫຼະ. ເປັນທາງທ່ຽວລົດແດ່ນະ ພີ່ນ້ອງເອີຍ. ເອົາໄວ້ຕັນເລີຍ. ແຂກຄົນມາ ເອື້ອຍນ້ອງມາ ພໍໄດ້ກາຍໄປຫັ້ນໄປນີ້. ໂດຍ ໂທລະສັບໄປເດ້ເນາະ. ໃສ່ແມ່ສຸກບໍ່ມາບໍ່? ມາແມ່ສຸກ ມາແດ່ແມ່ ແມ່ສຸກເອີຍ. ນັ່ງ ນັ່ງກິນ ກິນ ກິນກ່ອນ. ນ້ອງຮ້ອນເດ້. ໂດຍ ໂດຍ ໂດຍ. ເຮົາກໍບໍ່ມາຫ້າມກໍຢ່າ. ໂອ້ຍ. ເອີ ນ້ອງບໍ່ໃສ່ກໍເບິ່ງ ບາງເທື່ອກໍຊິຂຶ້ນເຮືອນນ້ອງນ້ອຍ ພີ່ນ້ອງເອີຍ. ລອງເບິ່ງກ່ອນເນາະ. ເບິ່ງຕົວຈິງ. ພໍ່ຊ່າງກໍຖາມກວດຢູ່ວ່າ ເປັນໃດ ອັນ ມີເຄື່ອງວ່າຫຍັງຂຶ້ນ. ເອີ ເພິ່ນຊິແຊັດບອກດອກ. ໂດຍ ກໍ ລ້າງມື ລ້າງ ລ້າງ ລ້າງ. ໂອ້ ນຳຈັບນາເອົາ. ໂອ້ ຍັງບໍ່ມີເວລາດອກ ຊິມາພີ້ ກໍມີແຕ່ງານບລັອກນີ້ແຫຼະເດັກ. ໃຜກໍ ບຸນທະວີໂທມາຫາພໍ່ຫາແມ່. ໂອ້ ເພິ່ນໂທມາວ່າແນວໃດນະ? ວ່າຈະມາເລັ່ງຄົວນະ ຈັບພໍ່ຂ້າງນັ້ນພໍ່ ມາມື້ນັ້ນກັບໝູ່ເພິ່ນ ມາໜ້ອຍດຽວໜຶ່ງດອກ ໄດ້ບໍ່ 2 ຊົ່ວໂມງ. ໂອ້ ແຕ່ວ່າ ເນັ່ງຫົວນະ ໝາກຈັບບໍ່? ໂອ້ ມີຫຼາຍຫົວ ມັນຍັງພໍແຕ່ຫຼັກມັນແຫຼະ. ໂດຍ ໃສ່ ໂອ້ຍ ນີ້ມານັ່ງກິນເຂົ້າ ມາສະບາຍດີ ມາແມ່ສຸກມາ. ບໍ່ເຫັນແຕ່ດົນເນາະ. ບໍ່ເຫັນແຕ່ດົນເນາະ. ໂດຍ ສະບາຍດີ. ນັ່ງ ສະບາຍດີ ສະບາຍດີ. ເອົາລູກເພິ່ນ ຫຼັບບໍ່ລັກກີ້ນະ? ຫຼັບ ຫຼັບ ນ້ອຍຈັ່ງມາ ຈັ່ງໄປຫຍັງ. ເອົາແມ່ ເອົາແມ່ ກິນ ກິນ ກິນ. ເຄັມໄດ້ເວີຍ. ເອີ ເຄັມນະ ແຕ່ວ່າກິນຫວ່າງມານັ້ນ. ແມ່ນ ເຮົາກໍຫາກິນຫວ່າງມານະ. ໂດຍ ກິນ ກິນນະ. ໂອ້ ມັນຍັງບໍ່ມັນເດືອນໜ້າພຸ້ນແລ້ວ. ແລ້ວ ແລ້ວບັດຝົນເຊົາຕົກ ຫານຳໄຮ່ນຳນາ ເຂົ້າກໍຫຼາຍຢູ່ໄດ໋ ບອກໃສ່. ໂດຍ ໂດຍ ເອົາເລີຍ ເອົາເລີຍ. ແນມກ້ອງເລີຍບໍ່ເອີຍ ປິດຫຼັງໃສ່. ໂອ້ ບໍ່ໄດ້ເຂົ້າກ້ອງເຖິງແລ້ວເນາະ. ໄດ້ໃຫ້ແລ້ວບໍ່ນະແມ່ສຸກ? ໃຫ້ ໄປ ໄປເອົາມາພີ້ໄປ. ໄດ້ຈັກເດືອນຈັກປີແລ້ວເນາະ? 4 ແລ້ວ. 4 ເດືອນບໍ່? ເພິ່ນວ່າ 4 ຢູ່ ເພາະວ່າ 3 ເດືອນປາຍ. ບໍ່ຈື່ແລ້ວບັດນີ້ບໍ່? 7 8 ລົງກັນແລ້ວບໍ່? 7 8 ເດືອນ 9 ເອີ ເບິດ ເຮົາເບິດຫຼາຍເດືອນ ເຮົາເບິດຫຼາຍເດືອນບັນຊີເດ້ ເດືອນຫຍັງ ຜູ້ເຖົ້າເພິ່ນເວົ້າ ເດືອນ 6 7 ໄປແບບນັ້ນຫັ້ນນະ. ໂດຍ ມັນແມ່ນເດືອນບັນຊີ ມາເລີຍ ເອົາແພຍ່າງຄົນໜຶ່ງ ສົ່ງໃຫ້ຄົນໜຶ່ງ. ຫຼາຍກະໂຕເລີຍເນາະ ອຸລຸຍຢູ່. ຜ້າຫຍັງ ຜ້າເຊັດບໍ່ພໍ່? ແມ່ນໆ. ເອີ ເບິ່ງຜ້າເຊັດ ແພນັ້ນແຫຼະ ມາເຊັດໂລດ ເສັ້ນໜຶ່ງ ແພເສັ້ນໜຶ່ງ. ເບິ່ງ ຢາກຫຍອກລັກກີ້ເດ້. ໂອ້ ຕົວຕອນເກີດນ້ອຍໆເນາະ ຕອນເກີດນະ. ໂອ້ຍ ໄປຊ່ວງເພິ່ນມາໃສ່ອົກສອກອົກຊີ ໄປໂຮງໝໍໂຮງໝໍ ພໍ່ຈົນ ໂອ້ຍ ບໍ່ໄດ້ຢູ່ໄດ້ນອນ. ໂດຍ. ຢ້ານ ນເພິ່ນບໍ່ໃຫຍ່ ແຕ່ດຽວນີ້ ໂອ້ຍ ຄົນລະຄົນລະ. ກິນນົມນີ້ກ້ອຍເທື່ອດຽວ ລາງເທື່ອເຮັດເຊັດອຸລຸດ ປອງ. ໂອ້ ກິນນົມຫຼາຍບໍ່? ຫຼາຍແລ້ວດຽວນີ້ ເດັກນ້ອຍກຳລັງໃຫຍ່ນີ້ແຫຼະ. ກິນນົມທາງນ້ຳນີ້. ດຽວໂຫຼດຄລິບແປັບໜຶ່ງພີ່ນ້ອງເອີຍ. ໂດຍ ໂທດ ກິນ ກິນ ກິນ. ພີ່ນ້ອງເອີຍ. ໂດຍ ໂດຍ. ກິນເຂົ້າ ກິນເຂົ້າພີ່ນ້ອງເອີຍ. ໄປທາງ ຄ່ອຍກິນ. ແຄ່ນີ້ປີ້ງປາເນາະ. ແມ່ນ. ປາປີ້ງນີ້ ບໍ່ຢາກໄດ້ມາດົນແລ້ວ ສັນຍານເຮົາບໍ່ມີ. ມັນຊ້າແຮງ. ພຸ້ນເດ້ ມີແຕ່ບົງກົກບົກໂລດ ເຈົ້າໄປໂລດ ມີເປພໍເອົາມາໄວ້ແຕ່ເກົ່າຫັ້ນ ຜູກເປໄວ້ຫັ້ນ ນອນດິນດົນໄດ້ຄາວດຽວ ກັບບໍ່ໄຫຼ ບໍ່ແກ້ວ. ໂອເຄ. ແລ້ວບໍ່ແກ້ວອອກມາບໍ່ ຫຼືວ່າແນວໃດ ມີແຕ່ແມ່ສຸກເນາະ. ບໍ່ແກ້ວເຮົາກໍຊ່ອງຖືກປິດອີກແລ້ວພີ່ນ້ອງເອີຍ ເພິ່ນ ນັ້ນບໍ່ ເຫັນເພິ່ນໄຫ້ຢູ່ເນາະ ມື້ຄືນນີ້ກະ ນັ້ນບໍ່? ໂອ້ຍ ເຫັນບໍ່ຕຽງເພິ່ນວ່າ ມາເຈີຜູ້ນີ້ຕໍ່ແລ້ວ ຢ້ານຢູ່ເດ້ ນີ້ກໍວັນໆ. ຊ່ອງທີສອງເດ້ພີ່ນ້ອງ ມັນຊ່ອງດຽວເດ້ ຊ່ອງທີສອງແລ້ວ. ກັບຂໍພາວະນາບອກໃຫ້ປິດແຫຼະ ໃຫ້ມີຄົນເບິ່ງຄົນຊົມ. ທາງໃດກໍ ຂ້ອຍກໍພະຍາຍາມຄົ້ນທາງນັ້ນທາງນີ້ເບິ່ງ ບາງເທື່ອມັນບໍ່ຢາກດີດຂຶ້ນມາເດ້ ຊ່ອງຂອງເຈົ້າກໍດີ. ເຫັນແຕ່ໂບບີເພິ່ນ ມັນບໍ່ດັງເລີຍເດ້. ມັນບໍ່ແມ່ນ ດັງຄືກັນ ລາງເທື່ອເຈົ້າເພິ່ນຖ່າຍເພິ່ນຍັງບໍ່ໄດ້ອັນນັ້ນເດ້ ລາງເທື່ອເຈົ້າຖ່າຍນີ້ ລາງເທື່ອຖ່າຍກໍເບິ່ງຕິດຕາມຢູ່. ລາງເທື່ອຊ່ອງໂບລີກໍຈົນບໍ່ຊ່າງເວົ້າສະໄໝເຮົາຈັ່ງດີດຂຶ້ນມາ ຈັ່ງເຫັນ ອັນນີ້ຈະເປັນຈັ່ງໃດ ເປັນໂທລະສັບເປັນຈັ່ງໃດ. ດຽວກິນເຂົ້າກ່ອນໜ້ອຍໜຶ່ງພີ່ນ້ອງເອີຍ. ດຽວຍຶດກ້ອງໄວ້ກ່ອນ ດຽວມັນ ຕຶບ ຕົກເດີ. ໂຈະກ້ອງໄວ້ກ່ອນພີ່ນ້ອງ ກິນເຂົ້າກ່ອນ. ມາເລີຍ ມາເລີຍ. ເອີຍ ມາແລ້ວ ເຈ້ເອີຍ. ແມ່ ເອີຍ ຕົບ ແມ່ໃຫ້ເອເບວ ຫຼາຍກະໂຕອີ່ຫຼີພີ່ນ້ອງເອີຍ. ຕະກີ້ຍັງນ້ອຍໆ ຕອນນ້ອງໃໝ່ໆເນາະ. ອຸ້ຍ ອຸ້ຍ ຕື່ນແລ້ວບໍ່? ຕື່ນແລ້ວບໍ່? ແມ່ນແຫຼະ. ໂອ້ຍ ມື່ນຕາເຮັດ ແກ້ມອຸ້ຍລຸ້ຍຢູ່ແກ້ມ ບໍ່ຈັກຈື່ ເບິ່ງຄັກເທົ່າໃດ ຄັນເຮົາພໍຂາຍໄປ ຄັກແທ້ ເບິ່ງຂ້ອຍຄັກແທ້. ກິນນົມແລ້ວບໍ່? ຫຶ? ກິນແລ້ວ ກິນນົມແລ້ວ ກິນນົມແລ້ວບໍ່? ເວົ້ານຳໄດ້ຢູ່ ເວົ້າໄດ້ ຍິ້ມແລ້ວ ເອີຍ ຍິ້ມແລ້ວ. ກິນບໍ່ຂະໜົມຄັບ ກິນບໍ່ຂະໜົມ? ອຸ້ຍ ອຸ້ຍ ຂົນຕາຍາວເນາະ ຂົນຕາ ເຈົ້າຢາກນອນແຫຼະ. ຄືແນມຂ້ອຍຄັກແທ້. ອຸ້ຍ ໂອ້ຍ ໄປບໍ່ຢູ່ນຳຂ້ອຍ ໄປບໍ່? ຂໍນຳ ອໍ ອ່ານ ຫົວ ຫົວນຳຂ້ອຍອີກເນາະ. ຈື່ຂ້ອຍບໍ່? ແກ້ມອຸ້ຍຍຸ້ຍຢູ່ ຈື່ຂ້ອຍບໍ່? ເອົາແກ້ມມາເດ້ ເຮັດແບບນີ້ແຫຼະ ແກ້ມ ຍຸງແກ້ມນະ ແກ້ມ. ຜູ້ບ່າວນ້ອຍ ຈື່ຂ້ອຍບໍ່? ໂອ້ ພຸ້ນ ອຸ້ຍລຸ້ຍຢູ່. ໂອເຄເລີຍ ຂົນຕາເດ້ ປັກຍາວໆ ຂົນຕານະ ທາງນີ້ແກ້ມເນາະ. ຕາຢາກຍິກ. ອຸ້ຍ ເບິ່ງ ເຮົາລອງອຸ້ມແດ່ແມ່ສຸກ. ບໍ່ໄດ້ໃຊ້ເພີດຊ້ຳ. ອຶບ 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 ລຸກມືເດ້ ບໍ່ແຮງແລ້ວກໍອີກ. ເພິ່ນອຸ້ມລົງໄປຮອດຖຽງນາ ເພິ່ນວ່າ ປາໂທ້ ລອຍຢ້ານເພິ່ນຄາລົມເກັກໆກະ ເຫຼື້ອມຕາບໍ່? ອຸ້ຍ ນັ້ນນະ ອຸ້ຍ ເອີຍ ເພິ່ນນະອຸ້ມ ອຸ້ມຢູ່. ແລ້ວກໍກິນນົມອີ່ມແລ້ວ ຢູ່ນີ້. ນະ ພີ່ນ້ອງເນາະ ດຽວໃຫ້ເພິ່ນ ອີລຸ້ຍຢູ່ພີ່ນ້ອງ. ຄືແລ້ວໄດ໋ ສາວເບວເອີຍ ຄືແລ້ວໄດ໋. ຄືບໍ່? ຄືແລ້ວໄດ໋. ໂຕ ຄືແຕ່ອຸ້ມນີ້ແຫຼະ ເຮົາກໍໄດ້ເນາະ ລັກກີ້ເນາະ ອຸ້ມລັກກີ້ກ່ອນເນາະ. ໃນອະນາຄົດເດ້ ບອກໄດ້. ອຸ້ມໂຊກະໂຊຄາວ ມາແລ້ວ. ຢາກນອນແລ້ວບໍ່? ຫຶ? ໄປບໍ່ ຢູ່ນຳຂ້ອຍ ໄປບໍ່? ຫຶ? ເວີຍ ຢູ່ນຳໃຜນີ້ບໍ່? ລັກກີ້. ລັກກີ້. ຈື່ບໍ່ແມ່? ໄດ້ແມ່. ເອົ້າ ເອົ້າ ວ່າແລ້ວຈັກໜ່ອຍ ຈັກໜ່ອຍ. ກນ້ອຍຊິສອນແມ່ ຊິແລ້ວຊິສອນແມ່ ແມ່ວ່າບໍ່ຂອງມັນຊິກ້າໃສ່ບໍ່ແຮງ. ອຸ້ຍ ອຸ້ຍ ຈື່ແມ່ບໍ່? ຈື່ແລ້ວ. ຍອມແລ້ວເຮົາຫັ້ນ ລ້ຽງຕົວເອງຍັງບໍ່ລອດເລີຍເນາະ ລັກກີ້. ພຸ້ນ ອີລຸຍສັ່ງແກ້ມ ແກ້ມອີລຸຍຕອນເກີດນະ ນ້ອຍໆໜຶ່ງເນາະ ແມ່ສຸກ. ນອນບັກຫຼ້າ ອຶບ ຈົມໆເນາະ ອຸ້ມພໍເທົ່າໃດ. ໄປນອນບັດນີ້ ໃຫ້ເພິ່ນນອນກ່ອນພີ່ນ້ອງເອີຍ. ເພິ່ນຢາກຫຼັບ ດຽວເຮົາຊິກົນບລັອກເລີຍ. ສ້າງກົນບລັອກແລ້ວບັດນີ້ພີ່ນ້ອງ ເບິ່ງ ມາດຸແທ້. ຂົນມາໄວ້ໝ່ອງໃດກໍພໍ? ແລ້ວໃກ້ໆນີ້ແຫຼະ ມັນໄຄແດ່. ໃກ້ໆແລ້ວ ຍ້າຍບ່ອນພີ່ນ້ອງເອີຍ ເພາະວ່າໝ່ອງໄວ້ກໍຕັນທາງລົດນະ ລົດທ່ຽວເຂົ້າທ່ຽວອອກຕະຫຼອດເລີຍ. ຍາມເອົາໄວ້ໃກ້ເຮືອນແດ່ຈຶ່ງໄຄແດ່. ໃນໃຈວ່າຢາກໃຫ້ເພິ່ນເອົາມາໄວ້ພີ້ແຫຼະພີ່ນ້ອງເນາະ ແມ່ນ ແຕ່ມັນລວມລົງກ່ອນ. ດີທີ່ວ່າເພິ່ນຂຶ້ນໄດ້ຫຍັງວະ. ໂອ້ ຂ້ອຍກໍຈົນອຸກນຳແຫຼະ ມາດີໆ ທຸລະວາບລົງໂລດ. ຖືວ່າຖ້ວມຫົວເນາະ 1,000. ມັນກໍໃຫຍ່ກະຕຸ້ຍເດ້. ໂດຍ ດຽວມາພີ້ກ່ອນກໍໄດ້ ດຽວຈ້ອຍຈັກຄົນ ໂດຍ ດຽວມາລົມນຳ. ເບິ່ງ ມາພີ້ ທາງຂຶ້ນແລ້ວເນາະ. ລະວັງເດ້ເຈ້ສຸກເອີຍ ບໍ່ແຕ່ອຸ້ມລູກລົງໄປ ບົດພາລູກພາຫຼານ ພໍແຮງເນາະ. ຖືວ່າວົງກົບອີ່ສັງມີເບິດແລ້ວເນາະ. ນີ້ກະຍັງບໍ່ພໍປານໃດ ຍັງ ຕົວນີ້ສອງ ຢູ່ໄດ້ສີ່ ຫ້າ ໂຕ 50 ຄູນແມັດ 20 ໄດ້ ໂດຍ ແຕ່ກໍວ່າຊິກໍ່ໄດ້ ບາດນີ້ກໍ່ເຮັດຫ້ອງຈັກຫ້ອງ? ກໍຫ້ອງເທົ່ານັ້ນ ກໍ່ມານີ້ ກໍ່ແລ້ວກໍເທຄານ ແລ້ວຕັ້ງກົບນີ້ ຕົວນັ້ນມີແລ້ວວົງກົບ. ຊິເຮັດສອງຫ້ອງບໍ່ ຄືຫ້ອງດຽວ? ອັນນັ້ນນະ ຊິເຮັດແຕ່ຫ້ອງນີ້ແຫຼະ ຕົວນີ້ໃຫ້ມັນ ໂລ່ງເລີຍບໍ່? ແມ່ນ. ປ່ອຍສາມຫ້ອງນີ້ເລີຍເນາະ. ແມ່ນ. ເປັນຫ້ອງໂຖງເລີຍ. ແມ່ນ. ເອົ້າ ຖ້າວ່າບລັອກມັນເຫຼືອເບິ່ງ ຄັນວ່າເອົາພໍເປັນໄປໄດ້ກໍຊິເອົາອີກຫ້ອງໜຶ່ງນະ. ຕົວຈິງກ່ອນ. ເອີຍ ເລື່ອງເຫຼືອນີ້ເຫຼືອຢູ່ແລ້ວ ບລັອກນີ້ ສ່ຳກໍ່ອ້ອມຊື່ໆ ບໍ່ເກີນ 500 ດອກ. ວ່ານີ້ພໍໄລ່ນີ້ 500 ນີ້ກໍຍັງບໍ່ເຫັນໄດ້ພໍ. ເພິ່ນຈັບໃສ່ 500 ປາຍບລັອກ ມາເບິ່ງໂຕຂອງ ບັດນີ້ໃຄແລ້ວເອົາມາຄືເຈົ້າວ່າ ໂດຍ ວາງໜຶ່ງປະມານໄລ່ 200 ຊະຕົວນີ້ເນາະ ສອງ ສີ່ ຫົກ ແປດ ໄລ່ 10 ສົມມຸດເຮົາໄລ່ນີ້ນະ ສົມມຸດວ່າ ວາງລະ 200 ຊະ ໂດຍ ວ່າວາງ 150 ຄັນວ່າວົງກົບເຮົາຫຼາຍກໍຊິບໍ່ເປືອງປານໃດ. ໂອເຄ ເຄື່ອງໄມ້ສະຫຼອກສະຫຼາຍທາງລາວກໍມີແລ້ວເນາະ ມາ ແຕ່ວ່າຍັງບໍ່ໄດ້ໃສ່ຊື່ໆເນາະ ແລະເພິ່ນມຸງອັນນີ້ເອົາ ພີ່ນ້ອງເອີຍ ກໍຊິວ່ານັ້ນ ຜ້າເກົ່າຜ້າກັ້ງເພິ່ນ. ແລ້ວບັດນີ້ບລັອກກໍໄດ້ແລ້ວເນາະ ປູນບໍ່? ເອີ ໂດຍ ບລັອກ ເຮັດປູນ. ປູນນີ້ກະວ່າຈັກສອບຊະ? ຊິໄປຊື້ເອົາຢູ່ນີ້ໄດ້ບໍ່? ເອີ ກໍໄດ້ຢູ່ດອກ ຊິເອົາລົດໄຖຫັ້ນແຫຼະໄປ. ເອີ ຄັນຊື້ຢູ່ນີ້ ນ້ຳ 10 ສອບສ່ຳໃດນີ້ ເພິ່ນມາສົ່ງບໍ່ຊະ? ໂອ້ຍ ບໍ່ໄດ້. ສອບເທົ່າໃດລະຢູ່ນີ້? ປະມານແຕ່ເກົ່າຫັ້ນ ພໍໄປຊື້ຫັ້ນ ປູນນັ້ນກຽວຫັ້ນ 80 ອັນນັ້ນນະ 87 ພັນ ແຕ່ກີ້ ຈັກແລ້ວນີ້ພໍ່ບໍ່ໄດ້ຖາມ ມີໃບບິນມັນ ພໍ່ລືມເກັບເງິນ ບໍ່ໂທ ເພິ່ນກໍໃຫ້ຢູ່. ຄັນຫຼາຍແລ້ວເພິ່ນສົ່ງບໍ່? ບໍ່. ຫຼາຍກໍບໍ່ສົ່ງ ໜ້ອຍກໍບໍ່ສົ່ງ. ມີແຕ່ເອົາລົດໄປເອົາ. ອໍ ຕ້ອງເອົາລົດໄປເອົາເອງ. ແມ່ນ. ວ່າມັນຢາກໄດ້ເປັນໂຕນກໍມີແຕ່ເອົາລົດ ຫາລົດພີ່ນ້ອງເຮົາແຫຼະ ໃສ່ນ້ຳມັນ ແລ້ວກໍບໍ່ສ້າງແກ່ຢາງແບນມາ ໂອ້ຍ ໄດ້ຊື້ຢາງໃຫ້ເພິ່ນອີກ. ໂດຍ. ເອົາໃສ່ມັນກໍໜັກແດ່ ແຕ່ເທື່ອລະ 10 ປາຍສອບ. ຄັນໄດ້ກໍປະມານໂຕນໜຶ່ງ ມັນກໍ ໂອ້ ໄດ້ຫຼາຍເຕີບນະ ບໍ່ພໍກໍຍັງ ໂອເຄ ຊິພໍກ່ອນ. ໂດຍ ເປັນສຸກ ເອີ ນອນເນາະ ດີໃຈຢູ່ບໍ່? ດີໃຈຢູ່. ໄດ້ບລັອກ ຊິໄດ້ກໍ່ແລ້ວ ແລ້ວບາດນີ້ເນາະ. ແລ້ວ ແລ້ວບາດ. ນ ອນກໍຫຼັບແຫຼະ ໄປທາງໃດມີແຮງແດ່ ໄດ້ກໍ່ໄວ້. ອັນນີ້ລົດເວົ້າພື້ນໃຫ້ ມາຢູ່ມານອນ ເກືອບໂຕໄປຫັ້ນໄປນີ້ ຈັກເຂົາຊິລັກມາໂຈມລູກມື້ໃດ ເມຍປິ່ນຫຼັງໃສ່ອີກແລ້ວແຫຼະ ມັນບໍ່ມີບ່ອນອັດບ່ອນຂັງ ມັນແຄ່ນີ້ ເຮົາເຮັດທາງໃນທາງນອກ ບໍ່ມີແຕ່ເຮົາເອົາເຂົ້າໄປນອນຢູ່ໃນພຸ້ນ. ເວົ້າຫັ້ນແຫຼະ ມັນໃກ້ທາງ ສ່ຽງໄດ໋ ບອກໃສ່ຫຼາຍຢ່າງ ຈັກເຮືອນມັນບໍ່ແລ້ວ ໄປຫັ້ນໄປນີ້ແຫຼະ. ເພິ່ນເວົ້າວ່ານອນ ນ້ອງນ້ອຍວ່ານອນພຸ້ນນະ ພໍ່ຊ່າງ ນອນຢູ່ເຮືອນ ເຮັດເຮືອນ ໂອ້ຍ ປະຢູ່ເພິ່ນສອງແມ່ລູກນີ້ ຈັກເຮັດໃດ ຢູ່ໃສກິນໃສ. ໂດຍ ເອົາ ໂອເຄເນາະ ມີແຕ່ວ່າດີໃຈນຳ ເຮົາກໍໄດ້ເດີ. ໂດຍ ສູ້ຕໍ່ໄປຫັ້ນແຫຼະ ເພາະວ່າຊີວິດຄົນເຮົາມັນກໍຕ້ອງເດີນໜ້າຕໍ່ໄປເລື້ອຍໆ ພີ່ນ້ອງເນາະ. ໂດຍ ທຳມາຫາກິນໄປເລື້ອຍໆ ພີ່ນ້ອງເອີຍ. ແນວນັ້ນແຫຼະຊະເນາະ ມີແຕ່ວ່າດຽວລົມເພິ່ນຕື່ມແນວໃດ ເຮືອນຫຼັງຊານລາວກໍຖືວ່າກໍ່ຕໍ່ປານນີ້ເນາະ ໄດ້ບລັອກແລ້ວພີ່ນ້ອງເອີຍ. ດີໃຈນຳທາງພໍ່ຊ່າງຫັ້ນແຫຼະພີ່ນ້ອງເອີຍ ກໍບລັອກກໍມາສົ່ງຮຽບຮ້ອຍເນາະພໍ່ເນາະ. ໂດຍ ມີແຕ່ວ່າກໍ່ ໂດຍ ກໍ່ຄືຊິແລ້ວຢູ່ດອກເນາະພໍ່ເນາະ. ແລ້ວ ໃຫ້ດອກ ລາວບໍ່ໄດ້ຈ້າງຊ່າງ. ແມ່ນ ຊ່າງເອງເລີຍນີ້ກໍພີ່ນ້ອງເອີຍ. ມີວຽກກໍໄປເຮັດເນາະ ມື້ວ່າງໆ ແລ້ວກໍເຮັດເຮືອນໂຕເອງ. ແມ່ນ ຄ່ອຍໄປເທື່ອເລັກເທື່ອນ້ອຍນີ້ແຫຼະເນາະ. ໂດຍ ອັນຮັກແລ້ວດອກພີ່ນ້ອງເອີຍ. ໄປ ດຽວຈັ່ງວ່າກັນເດີພີ່ນ້ອງເນາະ. ສຳລັບຄລິບນີ້ ສາວເບວກໍຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເນາະ. ກະຄລິບນີ້ກໍຂຶ້ນມາຫາທາງພໍ່ຊ່າງຫັ້ນແຫຼະພີ່ນ້ອງ ບໍ່ໄດ້ມາຫາເພິ່ນດົນເຕີບແຫຼະ. ໄປ ດຽວຈັ່ງວ່າກັນ. ສຳລັບຄລິບນີ້ລາແລ້ວເດີ ສະບາຍດີ.